ສະຫວັນສັນ. ເປັນຫຍັງເນາະ ຄົນລາວຈຶ່ງບໍ່ນິຍົມໃຊ້ລົດສາທາລະນະໃນການເດີນທາງເຂົ້າອອກໃນຕົວເມືອງ, ໂດຍສະເພາະແມ່ນຊ່ວງໂມງເລັ່ງດ່ວນ ກໍຄືນັບຕັ້ງແຕ່ຕອນເຊົ້າໄປຈົນຮອດເວລາ 9 ໂມງເນາະ. ເປັນໄລຍະເວລາທີ່ທຸກຄົນນີ້ຈະເດີນທາງເຂົ້າໃນຕົວເມືອງຫຼາຍທີ່ສຸດເລີຍໃນຂອງແຕ່ລະມື້, ໂດຍສະເພາະແມ່ນມື້ວັນຈັນ ແລະ ມື້ວັນສຸກ. ນີ້ຄືພາບບັນຍາກາດຂອງຈັນທີ 24 ສິງຫາ 2026 ເນາະ, ເປັນອີກພາບບັນຍາກາດຂອງການເດີນທາງເຂົ້າໃນຕົວເມືອງຂອງຫຼາຍໆທ່ານເນາະ ເພື່ອຈະເຂົ້າມາຫ້ອງລາຫ້ອງການນັ້ນເອງ. ແລ້ວກໍເປັນຖະໜົນໄກສອນ ພົມວິຫານເນາະ ເປັນເສັ້ນຫຼັກຂອງການເດີນທາງເຂົ້າມາໃນຕົວເມືອງນັ້ນເອງ. ນີ້ຄືພາບບັນຍາກາດເນາະ ຂອງນະຄອນຫຼວງວຽງຈັນໃນຊ່ວງຂອງໂມງ ກໍຄື 8 ໂມງ 00 ເນາະ ຕອນທີ່ບ່າວຂຽວຂັບລົດຢູ່ນີ້ ຂອບເຂດບໍລິເວນສີ່ແຍກໄຟແດງຫຼັກ 7 ຫຼືວ່າຫໍປະຊຸມແຫ່ງຊາດ. ທາງດ້ານໜ້າກໍຈະແມ່ນເປັນໂຮງແຮມ ເອີ້ນວ່າໂຮງແຮມລາຊະວົງພລາຊາເນາະ. ທາງດ້ານໜ້ານະ ເປັນຊື່ເກົ່າເນາະ ລາຊະວົງພລາຊາ, ແຕ່ວ່າປັດຈຸບັນນີ້ເພິ່ນກໍຈະປ່ຽນເປັນລາຊະວົງວັນດາວິສຕາ ຢ່າງເນາະ ຊື່ຍາວໆເນາະ ສຳລັບໂຮງແຮມດັ່ງກ່າວນີ້. ເຖິງວ່າປັດຈຸບັນນີ້ເນາະ ມີໂຄງການເພື່ອຈະໃຫ້ປະຊາຊົນນີ້ນຳໃຊ້ໃນຂອງລົດສາທາລະນະທີ່ເພີ່ມຂຶ້ນເນາະ ເພື່ອເປັນການຫຼຸດຜ່ອນໃນການເດີນທາງເຂົ້າມາໃນຕົວເມືອງ, ແຕ່ມັນກໍຕອບໂຈດເນາະ ສຳລັບຜູ້ຄົນເນາະ ທີ່ຢູ່ຕາມເສັ້ນທາງໃນຂອງການເດີນທາງເຂົ້າມາໃນຕົວເມືອງນີ້ເນາະ ຂອງຜູ້ຄົນສ່ວນຫຼາຍເນາະ ທີ່ບ່າວຂຽວສັງເກດເຫັນ ກໍຄືຈະແມ່ນເດີນທາງມາຕັ້ງແຕ່ໃນສ່ວນຂອງເຂດຊານເມືອງ ເຂດນອກເມືອງເນາະ ທີ່ຈະມຸ່ງໜ້າເຂົ້າມາໃນຕົວເມືອງຂອງທາງຕົວເມືອງແບບນີ້ເນາະ. ໂດຍສະເພາະກໍມາຕັ້ງແຕ່ເສັ້ນທາງເລກທີ 10 ເສັ້ນທາງເລກທີ 13 ໃຕ້ ຈັ່ງຊີ້ຫັ້ນເນາະ ມາແຕ່ທາງນັ້ນພຸ້ນເລີຍ. ເຖິງວ່າໃນການເດີນທາງເຂົ້າມາໃນຕົວເມືອງຈະບໍ່ມີເນາະ ເສັ້ນທາງເສັ້ນນີ້ເສັ້ນທາງດຽວ, ມີຫຼາຍເສັ້ນທາງເດ້ທຸກທ່ານເນາະ ທີ່ເຮົາຈະເຂົ້າມາໃນຕົວເມືອງຫັ້ນນະ. ປັດຈຸບັນນີ້ຫັ້ນນະທຸກທ່ານ ມັນກໍຈະມີຫຼາຍໆເສັ້ນທາງທີ່ຈະເຂົ້າມາ ກໍເປັນເຊັ່ນກັນເນາະ. ຖ້າວ່າເປັນໂມງນີ້ ຍານພາຫະນະລົດກໍຈະຕິດເຊັ່ນກັນເນາະທຸກທ່ານ, ກໍບໍ່ໄດ້ມີແຕ່ສະເພາະເສັ້ນທາງເສັ້ນນີ້ເສັ້ນດຽວ. ໂດຍສະເພາະໂມງນີ້ ໃນເວລານີ້ພ້ອມນະ ແລ້ວກະແຕ່ລະມື້ເຮົາກໍຈະເຫັນພາບບັນຍາກາດຂອງການເດີນທາງປະມານນີ້ເລີຍ. ນີ້ ໂອ້ ເປັນໂຮງແຮມທີ່ວ່າກາຍມາເສັ້ນທາງເສັ້ນນີ້ນີ້ ທຸກຄົນກໍຈະແນມເນາະ ມັນຂຽນວ່າລາຊະວົງວັນດາເນາະ ວິສຕານັ້ນເອງ. ຊື່ຍາວໆເນາະ ເປັນການຫຸ້ນສ່ວນການຫຼາຍໆຂອງນັກທຸລະກິດເນາະ ທີ່ເພິ່ນມາເຮັດກ່ຽວກັບການໃຫ້ບໍລິການນັ້ນເອງ. ເຖິງວ່າປັດຈຸບັນນີ້ ໃນເລື່ອງຂອງການເພີ່ມຂຶ້ນເນາະ ຂອງຈຸດໃຫ້ບໍລິການ ໂດຍສະເພາະແມ່ນອາຄານທີ່ເປັນໂຮງແຮມ ອາຄານທີ່ເປັນອາພາດເມັນ ຫຼືຕ່າງໆເນາະ ໃນຂອບເຂດໃຈກາງເມືອງແມ່ນເພີ່ມຂຶ້ນ. ໃນລ່າສຸດເນາະ ຕາມແຫຼ່ງຂ່າວຂອງທາງການນີ້ ເພິ່ນໄດ້ອອກວ່າ ໂຮງແຮມແມ່ຂອງນີ້ ເພິ່ນມີການໃຫ້ພາກສ່ວນເນາະ ທີ່ເປັນພາກເອກະຊົນນີ້ເຂົ້າມາໃນການປັບປຸງໃໝ່ເນາະ ໂຮງແຮມອັນແມ່ຂອງທຸກທ່ານ ທີ່ເປັນຕຶກສີຂຽວໆນັ້ນເນາະ ທີ່ກົງກັນຂ້າມກັບອັນທາງສ່ວນຂອງສວນສາທາລະນະເຈົ້າຟ້າງຸ່ມນັ້ນເນາະ. ອັນນີ້ຈະແມ່ນເປັນອີກຈຸດໜຶ່ງ ບໍລິເວນທາງດ້ານໜ້າຂອງໂຮງຮຽນນີ້ເນາະ. ອາທິດນີ້ຖືວ່າເປັນອາທິດສຸດທ້າຍຂອງເດືອນສິງຫາເດ້. ອາທິດໜ້າເປັນຕົ້ນເດືອນກັນຍາເນາະ ເປັນອາທິດທີ່ເຮົາຈະເຫັນການເປີດຮຽນເນາະ ຂອງສົກຮຽນໃໝ່ທາງລາວເຮົາເລີຍ ກໍຄືພ້ອມກັນທົ່ວປະເທດເລີຍ. ຢູ່ລາວເຮົານີ້ຈະເປີດພາກຮຽນໃໝ່ ກໍຄືຈະແມ່ນເປັນເດືອນກັນຍາເນາະ. ປິດສົກຮຽນກໍຊິແມ່ນເປັນເດືອນພຶດສະພາ ແບບປະມານນີ້. ປີນີ້ກໍຖືໄດ້ວ່າ ກໍເຖິງວ່າເພິ່ນກໍຈະມີລົດສາທາລະນະເນາະ ແລ່ນໃຫ້ບໍລິການນະ ຄືດັ່ງທີ່ທຸກທ່ານເຫັນຢູ່ນີ້ເນາະ ກໍຈະມີລົດ BRT ແລ້ວກໍຈະມີລົດເມສີຂຽວ. ລົດເມສີຂຽວນີ້ຈະແມ່ນແລ່ນຕາມເສັ້ນທາງເສັ້ນນີ້ນີ້ ມາຕັ້ງແຕ່ສົ້ນຂົວທາງງ່ອນເນາະ ເຂົ້າມາຫາຕະຫຼາດເຊົ້າ ແລ້ວອອກຕະຫຼາດເຊົ້າໄປຫາສົ້ນຂົວທາງງ່ອນ. ແຕ່ວ່າລົດເມ BRT ນີ້ກໍຈະແມ່ນແລ່ນຕາມເສັ້ນທາງຂອງລົດເມເລີຍເນາະ. ກໍຄືມັນຈະມີສາຍພິເສດ ກໍຄືມາຕັ້ງແຕ່ທາງສີເກີດເນາະ ເຂົ້າມາທາງຕະຫຼາດເຊົ້ານັ້ນເອງ. ຖ້າວ່າເຮົາຊິມາຕໍ່ຈັ່ງຊີ້ກໍໄດ້ຕື່ມອີກເນາະ ກໍໄດ້ຕໍ່ເຂົ້າອັນສາຍໃໝ່ນັ້ນເອງ. ຢູ່ໃນເມືອງຫຼວງຕ່າງໆເນາະ ບໍ່ວ່າສະເພາະຕັ້ງແຕ່ຢູ່ໃນ ສປປ ລາວ ຫຼືວ່າຢູ່ໃນນະຄອນຫຼວງວຽງຈັນຂອງເຮົາ ປະເທດໃກ້ຄຽງເນາະ ບໍ່ວ່າຈະເປັນຫວຽດນາມ ຈີນ ໄທ ຈັ່ງຊີ້ຫັ້ນນະທຸກທ່ານເນາະ ກໍຈະເປັນຄືກັນເນາະ ຕາມທີ່ຂ້າພະເຈົ້າໄດ້ໄປສຳຜັດມາໃນໂມງທີ່ຫຼາຍໆຄົນເນາະ ອອກເຮືອນພ້ອມໆກັນເນາະ ກໍຊິເປັນປະມານນີ້ເນາະ ຈຸດທີ່ເປັນຈຸດສີ່ແຍກສາມແຍກ ກໍຊິເປັນລົດຕິດປະມານນີ້ເລີຍ. ຕາມທີ່ຂ້າພະເຈົ້າເນາະ ໄດ້ໄປສຳຜັດຢູ່ທີ່ທາງໄທເນາະ ໂດຍສະເພາະກໍແມ່ນເມືອງຫຼວງຂອງເພິ່ນເນາະ ເພິ່ນກໍເລົ່າຖະໜົນຫົນທາງຂອງເພິ່ນຖືວ່າມີຫຼາຍເສັ້ນ ຫຼາຍສາຍ ມີທັງໃຕ້ດິນ ມີທັງລົດໃຕ້ດິນເນາະ ລົດໄຟໃຕ້ດິນ ໜ້າດິນ ສະພານລອຍ ມີເປັນຊັ້ນໆໄປເນາະ ແຕ່ວ່າການສັນຈອນຂອງເພິ່ນໃນບາງຈຸດບາງຊ່ວງ ມັນກໍຈະມີລົດຕິດຄືກັນເນາະ ແຕ່ວ່າທາງລາວເຮົາມັນກໍຍັງບໍ່ທັນໄດ້ມີເທື່ອດອກເນາະ ທີ່ວ່າຈະເຖິງຂັ້ນວ່າຈະເປັນລົດໄຟໃຕ້ດິນ ຫຼືວ່າທາງຂົວຍົກລະດັບຊີ້ນະ ທາງຍົກລະດັບຈັ່ງຊີ້ຫັ້ນນະ ກໍຍັງເທື່ອ ແຕ່ວ່າມັນກໍຈະມີຕິດແຕ່ຢູ່ໃນຊ່ວງເວລາຂອງຕອນເຊົ້າປະມານນີ້ເນາະ ແລ້ວກໍຈະເປັນຕອນສວຍຈັກໜ້ອຍໜຶ່ງເນາະ ກໍມັນກໍສາມາດລະບາຍການສັນຈອນໄປໄດ້ເນາະ ເຫັນຢູ່ນີ້ແຫຼະເນາະ ນີ້ມັນກໍຈະແບບເຄື່ອນໆໄປໄດ້ຫຍັງໄປປະມານນີ້ຫັ້ນນະ ກໍບໍ່ເຖິງຂັ້ນວ່າຕ້ອງໃຊ້ເວລາດົນຂະໜາດນັ້ນເນາະ ແຕ່ມັນກໍຈະຢູ່ໃນຊ່ວງເວລານີ້ ມັນກໍຈະເປັນພາບປົກກະຕິທີ່ເຮົາຈະມັກພົບເຫັນກັນໃນທຸກໆມື້ເລີຍເນາະທຸກທ່ານ. ນີ້ ອັນນີ້ກໍມາຮອດແຖວໆໃກ້ໆເລີຍເນາະ ແຖວບ້ານໂພນພະເນົາໄປລະ ໃກ້ໆທີ່ຈະເຂົ້າເຂດໄປແລ້ວເນາະ. ຖ້າເຮົາວິດຈາກຈຸດນີ້ໄປແລ້ວຫັ້ນນະ ມັນຈະມີແຍກເລີຍ ແຍກໄປທາງສູນການຄ້າລາວເອເຕັກເນາະ ແລ້ວກໍແຍກທີ່ຈະໄປໂຮງຮຽນລາວອາເມລິກາບໍ ຈັ່ງຊີ້ເນາະ ແຍກທີ່ຈະເຂົ້າໄປທາງທາດຫຼວງບໍ ຈັ່ງຊີ້ ແຍກໄປທາງປະຕູໄຊບໍ ຈັ່ງຊີ້ນະ ລົດມັນກໍຈະບາງອອກໄປ ບາງອອກໄປແລ້ວເນາະ ເພາະວ່າມັນກໍຈະມີຫຼາຍແຍກຫຼາຍຈຸດອອກໄປຈັ່ງຊີ້ຫັ້ນເນາະ. ແຕ່ກໍຍອມຮັບວ່າປັດຈຸບັນນີ້ຫັ້ນ ມັນກໍດີກວ່າເກົ່າຫຼາຍຢູ່ເນາະ ໃນການເດີນທາງເຂົ້າມາໃນຕົວເມືອງ ເພາະວ່າເນື່ອງດ້ວຍການຂະຫຍາຍເນາະ ຂອງເສັ້ນທາງນີ້ຫັ້ນນະ ມັນກວ້າງອອກຕື່ມເນາະ ກວ້າງອອກຈາກແຕ່ເກົ່າຫຼາຍຢູ່ເນາະ ແລ້ວເຮັດໃຫ້ເສັ້ນທາງມັນກໍໂລ່ງຂຶ້ນນະ ໃນການເດີນທາງແບບນີ້ເນາະ ໃນການເຂົ້າມາໃນຕົວເມືອງ ກໍຖືວ່າໃຊ້ເວລາບໍ່ດົນຢູ່ເນາະ ກໍພໍໄປພໍມາໄດ້ຢູ່ ກໍບໍ່ເຖິງຂັ້ນວ່າຕິດຫຼາຍ ໜາແໜ້ນຫຼາຍຈັ່ງຊີ້ເນາະ. ແຕ່ມັນກໍຈະມີບາງຈຸດເນາະ ທີ່ມັນເປັນຊ່ວງແຄບ ມັນກໍຈະຕິດແດ່ຫັ້ນນະທຸກທ່ານ. ສຳລັບລົດ BRT ນີ້ ເພິ່ນກໍຈະແລ່ນໄດ້ທຸກທ່ານ ຕັ້ງແຕ່ 6 ໂມງເຊົ້າພຸ້ນແຫຼະເນາະ ໄປຈົນຮອດ 9 ໂມງ 10 ໂມງກາງຄືນພຸ້ນແຫຼະເນາະ ເພິ່ນກໍຈະແລ່ນຮັບແຕ່ລະສະຖານີນັ້ນເອງ. ຖາມວ່າເປັນຫຍັງຄືເຫັນລົດໄປແລ່ນຢູ່ໃນເສັ້ນທາງຂອງ BRT ນີ້ ມັນແລ່ນໄດ້ເນາະທຸກທ່ານ ສຳລັບລົດທີ່ຈະເຂົ້າໄປແລ່ນຫັ້ນນະ ແຕ່ວ່າເພິ່ນກໍບໍ່ຫ້າມເນາະ ແຕ່ວ່າເຮົາກໍເບິ່ງໃນຄວາມເໝາະສົມຫັ້ນລະເນາະ ໃນການນຳໃຊ້ຈັ່ງຊີ້ຫັ້ນນະ ມັນກໍສາມາດເຂົ້າໄປແລ່ນເຂົ້າໄປອັນນັ້ນໄດ້ ມັນຄືຈຸດທີ່ແບບວ່າມັນແຄບບໍ່ຫຍັງໄປປະມານນີ້ເນາະ ຫຼືວ່າບາງຊ່ວງທີ່ອາດຈະມີການຈອດລົດຢູ່ແຄມທາງຈັ່ງຊີ້ ແຕ່ວ່າລົດມາພ້ອມກັນຫຍັງໄປປະມານນີ້ ມັນກະເພື່ອເຮົາຫຼີກຈັ່ງຊີ້ຫັ້ນນະ ມັນກະຫຼີກໄດ້ເນາະ ເອົາໄປນຳໃຊ້ໄດ້. ດ້ານໜ້າຈະແມ່ນເປັນວົງວຽນ 450 ປີເນາະ ຈຸດປ່ຽນເສັ້ນທາງຈຸດນີ້ແຫຼະເນາະ ທີ່ບ່າວຂຽວວ່າຖ້າເຮົາມາຮອດຈຸດນີ້ແລ້ວ ລົດມັນກະຈະສັບເສັ້ນທາງໄປຈັ່ງຊີ້ ມັນກະຈະຫຼຸດຜ່ອນ ຫຼຸດຜ່ອນລົງເນາະ ຂອງການນຳໃຊ້ລົດຂອງເສັ້ນທາງຕ່າງໆນີ້ ເຮົາເຂົ້າມາໃນໆຈັ່ງຊີ້ ມັນກໍຈະແຍກອອກໄປຈັ່ງຊີ້ເນາະ ຫຼາຍໆທ່ານກໍຈະແວະຫ້ອງການຕົວເອງ ແວະອັນນັ້ນໄປແລ້ວ ມັນກໍຈະບໍ່ຫຼາຍແລ້ວຫັ້ນນະ. ຖ້າວ່າເຮົາຊິໄປອັນທາດຫຼວງກໍແມ່ນເຂົ້າວົງວຽນເນາະ ກ້ຳຊ້າຍມື ຖ້າໄປຊື່ແມ່ນອອກໄປໃສ່ປະຕູໄຊ ແລ້ວກໍສູນການຄ້າກອກເມກາປະຕູໄຊ ທີ່ເພິ່ນຫາກໍເປີດໃຫ້ບໍລິການໃນຕົ້ນເດືອນທີ່ຜ່ານມາ ກໍຄືວັນທີ 8 ສິງຫາ 2026 ນີ້ ກໍຖືໄດ້ວ່າເປັນກະແສພໍສົມຄວນ ແລ້ວກໍຜູ້ຄົນນີ້ກໍຖືໄດ້ວ່າໄປຊົມໃຊ້ ໄປບໍລິການນີ້ເນາະ ກໍຖືວ່າຫຼາຍເດ້ເນາະ ໃນແຕ່ລະມື້ເນາະ ໂດຍສະເພາະກໍແມ່ນໃນເລື່ອງຂອງຂອງໃໝ່ໆເນາະ ສິນຄ້າໃໝ່ໆ ອາຫານການກິນໃໝ່ໆ ຈັ່ງຊີ້ເນາະ ກໍເປັນທີ່ນິຍົມພໍສົມຄວນ. ແລະ ລົດ BRT ນີ້ກໍຈະແລ່ນມາເສັ້ນທາງເສັ້ນນີ້ທຸກທ່ານ ແລ້ວກໍຈະໄປໂຄ້ງຢູ່ໃນສ່ວນຂອງປະຕູໄຊເນາະ. ອັນນີ້ຈະແຖວນີ້ຈະແມ່ນເປັນບ້ານໂພນສະອາດນີ້ນະທຸກທ່ານເນາະ. ເພິ່ນກໍຈະມີການຂະຫຍາຍອອກເດ້ເນາະ ຂະຫຍາຍອອກໃນຕາມແລວວ່າຊັ້ນຊະເນາະ ຕາມແລວຂອງລົດ BRT ນີ້ ເພິ່ນກໍຈະມີການຂະຫຍາຍບ່າທາງອອກ ຟາກລະ ດ້ານລະເລນ ດ້ານລະເລນອອກໄປຈັ່ງຊີ້. ໃນຊ່ວງທຳອິດເນາະ ຂອງ ໂຄງການນີ້ຫັ້ນນະ ລະແມ່ນຍ້ອນກັບໄປປະມານ 2025 ເນາະ ຊ່ວງທຳອິດເລີຍ ກ່ອນທີ່ຈະມີເສັ້ນສີເຫຼືອງສອງເສັ້ນແບບນີ້ຫັ້ນນະທຸກທ່ານ. ກ່ອນໜ້ານີ້ມັນຈະມີເປັນກ້ອນຊີມັງເນາະ ເອີ້ນວ່າເຄີບຫັ້ນນະ ທີ່ເພິ່ນເອົາກັ້ນເອົາໄວ້ເນາະ ໃຫ້ສະເພາະລົດຂອງ BRT ແລ່ນຫັ້ນນະ. ມັນກໍເລີຍເກີດເປັນບັນຫາໜຶ່ງ ກໍຄືລົດຕິດຫຼາຍໃນຕອນນັ້ນຫັ້ນເນາະ ກໍຄືບາງຈຸດຈັ່ງຊີ້ ເພິ່ນກໍຈະມີການຈອດລົດ ແລ້ວມັນກໍຍັງເຫຼືອຢູ່ເລນດຽວຈັ່ງຊີ້ຫັ້ນນະ ແລ້ວລົດກໍມາພ້ອມກັນໃນໂມງນີ້ລົດຕິດຫຼາຍເນາະ. ແຕ່ວ່າປັດຈຸບັນນີ້ມັນກໍສາມາດແກ້ໄຂບັນຫາຈຸດນັ້ນໄດ້ແລ້ວເນາະ ໂດຍການທີ່ເພິ່ນໄດ້ນຳເອົາເຄີບເນາະ ພາສາອັງກິດເນາະ ຂ້າພະເຈົ້າກໍ ບ່າວຂຽວກໍເວົ້າຕາມເພິ່ນນັ້ນແຫຼະເນາະ ເຄີບຫັ້ນອອກໄປ ແລ້ວປັດຈຸບັນນີ້ນີ້ ມັນກໍສາມາດຫຼີກກັນໄດ້ ຫຼົບກັນໄດ້ຈັ່ງຊີ້ຫັ້ນນະ. ແລ້ວປັດຈຸບັນນີ້ເນາະ ຫຼາຍໆທ່ານກໍມີ ເອີ້ນວ່າມີຄວາມຮັບຜິດຊອບໃນເລື່ອງຂອງການເດີນທາງຮ່ວມກັນເນາະ ກໍຈະຫຼີກລ່ຽງໃນການຈອດແຄມທາງຫຼາຍຂຶ້ນເນາະ ເພື່ອເປັນການລະບາຍຈັ່ງຊີ້ເນາະ. ເພາະວ່າເຮົາກໍຈະເຫັນໄດ້ວ່າຫຼາຍໆສັງຄົມເນາະ ໃນປັດຈຸບັນນີ້ ໂດຍສະເພາະແມ່ນສື່ສັງຄົມອອນລາຍ ບອກສຽງອັນໜຶ່ງເນາະ ໃຫ້ກັບຫຼາຍໆຄົນເນາະ ກໍຄືສື່ສັງຄົມອອນລາຍປັດຈຸບັນນີ້ ເຮົາມີເຫັນອັນໃດເນາະ ເວລາມີການຈອດລົດ ເອີ້ນວ່າກີດຂວາງ ເຂົາຈະມີການໂພສເນາະ ຢູ່ໃນເຟສບຸກ ຈຸດນີ້ເປັນຈັ່ງຊີ້ຫັ້ນນະ. ຫຼາຍໆຄົນເຮົາກໍຈະໃຫ້ການຮ່ວມມື ການຫຼີກລ່ຽງໃນການທີ່ຈະຈອດແບບນັ້ນຫັ້ນນະ ກໍເລີຍເຮັດໃຫ້ວ່າປັດຈຸບັນນີ້ສື່ສັງຄົມອອນລາຍນີ້ມັນໄປໄດ້ໄວ ແລະກໍກາຍເປັນເຄື່ອງມືອັນໜຶ່ງເນາະ ທີ່ເຮັດໃຫ້ເຮົາສື່ສານກັນໄດ້. ມັນກະ ການທີ່ເຮົານຳໃຊ້ເຄື່ອງມືເຫຼົ່ານີ້ ມັນກະຈະມີທັງໃນຈຸດດີ ແລະກະຈຸດບໍ່ດີເນາະ. ສື່ສານກັນດີ ມັນກະຈະອອກໄປໃນມຸມທີ່ດີ. ທາງດ້ານໜ້ານີ້ກະຈະແມ່ນສີ່ແຍກໄຟແດງໂພນສະອາດເນາະທຸກທ່ານ ກໍຄືບໍລິເວນທາງດ້ານໜ້າເນາະ ຂອງສູນການຄ້າເມກາ ກອກໆ ເມກາປະຕູໄຊນັ້ນເອງເນາະທຸກທ່ານເນາະ. ດ້ານນີ້ ທາງດ້ານໜ້ານີ້ນະ ນີ້ມາຮອດແລ້ວ ເພິ່ນກໍຈະເປີດນະ ໃນ 10 ໂມງເຊົ້າຫາ 10 ໂມງກາງຄືນເດີທຸກທ່ານເນາະ ສຳລັບສູນການຄ້າເນາະ ທຸກໆສູນເລີຍແຫຼະເນາະ. ສຳລັບຫ້າງກອກໆ ເມກາປະຕູໄຊນີ້ ຖືໄດ້ວ່າການອອກແບບຕົບແຕ່ງແມ່ນຈະມີຄວາມທັນສະໄໝສະໄຕໂມເດີນໄປ ແລະກໍກຸ່ມເປົ້າໝາຍເນາະ ກໍຈະເປັນໃນກຸ່ມຂອງໄວລຸ້ນ ແລ້ວກໍກຸ່ມຂອງໄວທຳງານນັ້ນເອງ ແລະສິນຄ້າຕ່າງໆເນາະ ທີ່ນຳເຂົ້າມາຂາຍເນາະ ສິນຄ້າຕ່າງໆທີ່ມີຂາຍຢູ່ໃນນີ້ ກໍຖືໄດ້ວ່າເປັນສິນຄ້າແບຣນເນາະ. ນອກຈາກນັ້ນເນາະ ກໍເປັນການຊື້ເນາະ ເພິ່ນເປັນການຊື້ ແລ້ວກໍເປັນການເອີ້ນວ່າແຟຣນໄຊເນາະ ຊື້ແຟຣນໄຊເຂົ້າມານັ້ນເອງເນາະທຸກທ່ານ. ສຳລັບຫ້າງດັ່ງກ່າວນີ້ຈະບໍ່ແມ່ນເປັນການເປີດເນາະ ໃຫ້ຮ້ານຄ້າ ຫຼືວ່າບໍລິສັດ ຫຼືວ່າສິນຄ້າໃດໜຶ່ງເນາະ ທີ່ເຂົ້າມາຫັ້ນນະທຸກທ່ານເນາະ ແຕ່ວ່າສຳລັບຫ້າງກອກໆ ເມກາປະຕູໄຊນີ້ເນາະ ຈະແມ່ນເປັນການ ບໍລິສັດຂອງເພິ່ນເນາະ ເປັນການຊື້ແຟຣນໄຊ ເອົາເຂົ້າມາເປີດໂດຍສະເພາະເລີຍເນາະ. ສຳລັບການຊຳລະເງິນຕ່າງໆ ກໍຈະແມ່ນການຊຳລະຜ່ານລະບົບອອນລາຍ ກໍຄືການສະແກນຈ່າຍນັ້ນເອງເນາະ. ບ່ອນຈອດລົດຈັ່ງຊີ້ ມັນກໍຈະມີສາມສີ່ຈຸດພຸ້ນແຫຼະເນາະທຸກທ່ານນະ. ສຳລັບບ່ອນຈອດລົດກໍໄດ້ມີທາງຂ້າງນີ້ແດ່ ສຳລັບລົດໃຫຍ່ກໍຂຶ້ນໄປຈຸດທີ່ເພິ່ນສຳລັບເນາະ ຂ້າງໆເລີຍເນາະ ຄືຂີ່ຂຶ້ນໄປ ແລ້ວກໍທາງດ້ານຂອງ ICBC ຈັ່ງຊີ້ຫັ້ນນະ. ການຈອດລົດຈັກມັນກໍລົງເປັນບ່ອນຈອດໃຕ້ດິນພຸ້ນເນາະ ມີຈະບ່ອນສະເພາະນັ້ນເອງເນາະ ສຳລັບບ່ອນຈອດລົດຈັກກໍໄດ້. ອັນນີ້ມາຮອດແຖວຂອບເຂດເນາະ ແຖວປະຕູໄຊກັນລະ. ບັນຍາກາດໃນຊ່ວງໄລຍະເວລາຕອນເຊົ້າກໍຊິເປັນປະມານນີ້ເນາະ ຂອງຕົວເມືອງນະຄອນຫຼວງວຽງຈັນຂອງເຮົາໃນປີ 2026 ເດືອນສິງຫາ. ແລ້ວກໍທາງດ້ານນີ້ນີ້ ເພິ່ນຈະສ້າງເປັນໂຮງແຮມໃສ່ນີ້ນະ ເຫັນເພິ່ນຕອກເສົາເຂັມໂດນແລ້ວເດ້ ແຕ່ປັດຈຸບັນນີ້ກໍຍັງຕອກເສົາເຂັມຢູ່ ເພິ່ນວາງຖານດີຂະໜາດເນາະ. ດ້ານນີ້ໂລ່ງເນາະ. ເອົ້າ ທາງດ້ານຫຼັງບໍ່ມີລົດໃຜ ມີແຕ່ລົດຂອງບ່າວຂຽວ. ຫຼີກເພິ່ນໄປກ່ອນກໍໄດ້. ບ່າວຂຽວກຳລັງທີ່ຈະເດີນທາງເຂົ້າມາເຮັດວຽກເຊັ່ນກັນເນາະ. ບັນຍາກາດປະຕູໄຊບ້ານເຮົາ ແລນມາກໃຈກາງເມືອງ. ພື້ນທີ່ສວນສາທາລະນະສີຂຽວ. ນັກທ່ອງທ່ຽວຫຼາຍໆທ່ານກໍຈະຮູ້ຈັກກັນດີເນາະ ຖ້າວ່າເຮົາມານະຄອນຫຼວງວຽງຈັນນີ້ ສະຖານທີ່ທ່ອງທ່ຽວ ຈຸດເຊັກອິນ ກໍຊິແມ່ນປະຕູໄຊນີ້ແຫຼະເນາະ. ເປັນແລນມາກທີ່ສຳຄັນ ແລ້ວກໍເປັນຈຸດທີ່ເຮົາຈະເຫັນກັນຫຼາຍທີ່ສຸດເລີຍ ເປັນສັນຍະລັກ ຂອງຊາດລາວເຮົາ ເປັນສັນຍະລັກຂອງນະຄອນຫຼວງວຽງຈັນເນາະ. ພະທາດຫຼວງ ພະທາດຫຼວງນີ້ກໍເປັນສັນຍະລັກຂອງປະເທດເນາະ ປະຕູໄຊກໍເປັນສັນຍະລັກຂອງນະຄອນຫຼວງ ຈັ່ງຊີ້ຫັ້ນນະ. ແຕ່ລະປະເທດນີ້ກໍຈະມີສັນຍະລັກຂອງຕົວເອງນັ້ນເອງເນາະ. ອັນນີ້ລົດເມ BRT ບໍ່ແນມບໍ່ເຫັນເນາະວ່າມີຜູ້ຄົນນີ້ຫຼາຍປານໃດເນາະ ແນມບໍ່ເຫັນເທື່ອ. ເພິ່ນໃສ່ເປັນແວ່ນມືດເດ້ທຸກທ່ານເນາະ ແລ້ວກໍມີຜ້າກັ້ງ. ຕອນເຊົ້ານີ້ຄົນຈະນຳໃຊ້ຫຼາຍເນາະ ໂດຍສະເພາະແມ່ນນັກຮຽນນັກສຶກສາ ເພາະວ່າແລ່ນໄປຕາມເສັ້ນທາງໃນສ່ວນຂອງຂອບເຂດເນາະ ຂອງໂຮງຮຽນນັ້ນເອງເນາະ. ທາງດ້ານຫຼັງເພິ່ນຂຽນວ່າ ບໍລິສັດຂົນສົ່ງສາທາລະນະ LPT ເນາະ. ນີ້ໆ ທຸກຄົນເຫັນບໍ່ LPT ສະດວກ ປອດໄພ ທັນສະໄໝ ໃສ່ໃຈບໍລິການເນາະ A07 ເນາະ LPT. ເພິ່ນເປັນບໍລິສັດບໍ່? ເພິ່ນກໍ່ຕັ້ງເປັນບໍລິສັດບໍ່? ຫາກໍສັງເກດເຫັນ ອັນ ເພິ່ນມີສະຕິກເກີຕິດທາງດ້ານຫຼັງເນາະ. ທັນບໍ່ນໍ ທັນບໍ່ນໍ ທັນຢູ່ເນາະ. ອັນນີ້ສິ້ນສຸດເສັ້ນທາງຖະໜົນໄກສອນ ພົມວິຫານເນາະ. ຖ້າເຮົາເຂົ້າມານີ້ກໍຈະແມ່ນເປັນຖະໜົນລ້ານຊ້າງນີ້ເນາະ ຈາກບໍລິເວນທາງດ້ານໜ້າຂອງປະຕູໄຊໄປຫາທຳນຽບປະທານປະເທດນີ້. ອັນນີ້ຈະເປັນຖະໜົນໃຫຍ່ ຖະໜົນເສັ້ນນີ້ເນາະ ຖະໜົນທີ່ວ່າກວ້າງ ແລ້ວກໍງາມເນາະ ຖະໜົນເສັ້ນນີ້. ສອງຂ້າງທາງນີ້ເພິ່ນຈະປູກເປັນດອກຈຳປາໃສ່ ແລ້ວກໍເປັນຂອບເຂດພື້ນທີ່ໃຈກາງທີ່ມີຫ້າງສິນຄ້າເນາະ ທະນາຄານ ສຳນັກງານປົກຄອງຫຍັງຕ່າງໆນີ້ ກໍຈະຢູ່ໃນພື້ນທີ່ນີ້ແຫຼະ ຈະຫຼາຍໄດ໋ທຸກທ່ານເນາະ ຫຼາຍໆ. ນີ້ເມືອງ ສັງເກດເບິ່ງເນາະ ພາບຕົງເມືອງ. ອັນນີ້ຈະເປັນທະນາຄານຂອງລາວຝຣັ່ງເນາະ. ຕໍ່ໄປກໍຈະແມ່ນເປັນໃນສ່ວນຂອງລາວຫວຽດຈັ່ງຊີ້ ຕຶກອາຄານແຖວນີ້ ແລ້ວກໍລຽບອອກຈາກນີ້ໄປ ແລ້ວກໍໄປເຂົ້າທາງອີກຟາກທາງດ້ານໜຶ່ງ ກໍຫຼາຍເນາະທຸກທ່ານ ສຳລັບການກໍ່ສ້າງ ການເພີ່ມຂຶ້ນເນາະ ຂອງອາຄານຕ່າງໆນີ້. ຕຶກທາງດ້ານນີ້ເນາະ ຟາກທາງດ້ານໜຶ່ງ. ບ່າວຂຽວກໍມັກບັນຍາກາດຢູ່ໃນຈຸດນີ້ເດ້. ເຮົາກໍໄດ້ເຫັນແບບອີກມຸມໜຶ່ງຫັ້ນນະທຸກທ່ານເນາະ. ເຖິງວ່າເມືອງຫຼວງຂອງເຮົານີ້ກໍຈະບໍ່ມີຕຶກອາຄານຫຼາຍນະ ແຕ່ວ່າແບບສຳລັບບ່າວຂຽວເອງກໍຈະບໍ່ມັກສຳລັບຕຶກສູງໆ ອາຄານສູງໆດອກເນາະ. ແບບໃຫ້ເຮົາ ມັນມີກໍມີໄດ້ເນາະ ແຕ່ວ່າໃຫ້ມັນແບບຄົງເປັນຄວາມເປັນບ້ານເຮົາ ແລ້ວກະຄວາມເປັນວິຖີຂອງທາງເຮົາຫັ້ນນະ. ແຕ່ມັນກໍດີເນາະ ທີ່ແບບວ່າມີຕ່າງຊາດ ມີນັກລົງທຶນຫຍັງເພິ່ນເຂົ້າມາລົງທຶນທາງເຮົາເນາະ. ແຕ່ວ່າກໍຢາກໃຫ້ຄົງເນາະ ຄວາມເປັນຄຳວ່າລາວນີ້ນະ ໃຫ້ມັນຫຼາຍເທົ່າທີ່ເຮັດໄດ້ເນາະ. ຈະແມ່ນຕະຫຼາດເຊົ້າທາງດ້ານນີ້ ຕຶກຂອງຕະຫຼາດເຊົ້າ ອາຄານເກົ່າແກ່ເນາະ ເຂດເກົ່າແກ່ທີ່ສຸດເລີຍສຳລັບຕະຫຼາດເຊົ້າ ຖ້າເວົ້າແລ້ວກໍໄດ້. ຂອບເຂດແຖວນີ້ກໍມີຕຶກອາຄານສຳນັກງານທັງໝົດເລີຍ. ກໍຈະເປັນທະນາຄານກະສິກອນໄທເນາະ ເປັນສາຂາຫຍັງຂອງເພິ່ນ ສາຂານະຄອນຫຼວງ ສາຂາເພິ່ນມາປະຈຳຢູ່ນີ້. ແຕ່ວ່າການໂອນເງິນຫຍັງຕ່າງໆເນາະ ກໍຢູ່ໃນບົນພື້ນຖານເນາະ ຂອງທາງລາວເຮົາເນາະ ຂອງທະນາຄານ ສປປ ລາວ. ຖ້າໄປດ້ານໜ້າກໍຈະໄປພຸ້ນລະເນາະ ອອກໄປໃສ່ຫໍຄຳ ຫຼືວ່າທຳນຽບປະທານປະເທດ. ເຮົາລ້ຽວທາງກ້ຳຂວາ ຄືບ່າວຂຽວທີ່ຈະໄປນີ້ກໍຈະແມ່ນໄປໃສ່ສະໜາມບິນ ອອກໄປທາງກ້ຳຂວາເນາະ. ຕິກຕອກ ຕິກຕອກ ແຕ່ວ່າເລນຟາກທາງກ້ຳຊ້າຍມືນີ້ແມ່ນໄປບໍ່ໄດ້ເດ້ເນາະ. ມັນຈະເປັນວັນເວລະບັດນີ້ເນາະ ເສັ້ນທາງແຖວນີ້ມັນຈະເປັນ ເຮົາສັງເກດດີໆ ມັນຈະເປັນວັນເວ ທູເວໄປແລ້ວ. ນີ້ ວັດສີສະເກດ ຫໍພະແກ້ວນີ້ກໍຈະເປັນຄີຊື່ ແລ້ວກໍລ້ຽວທາງກ້ຳຊ້າຍ. ນີ້ ບັນຍາກາດຢູ່ບໍລິເວນຫັ້ນນີ້ ບ່າວຂຽວກໍມັກ ມັນຈະມີເປັນຕຶກເກົ່າເນາະ ເປັນຕຶກເກົ່າ ອາຄານເກົ່າໃນຂອບເຂດພື້ນທີ່ແຖວນີ້ຫັ້ນ. ຈະສັງເກດລົດຈອດຫຼາຍເນາະ ຍາມມື້ເຊົ້າຈັ່ງຊີ້ ລົດຈອດລຽບຕາມຟຸດບາດ ຕາມແຄມທາງນີ້ຫຼາຍ. ຂອບເຂດພື້ນທີ່ແຖວນີ້ມັນກໍຈະເປັນຫ້ອງການເນາະ ສຳນັກງານ ຫ້ອງການທັງໝົດເລີຍ. ທະນາຄານກຸງ ກຸງເທບເນາະ ທະນາຄານກຸງ ໂອ້ ອັນນີ້ເພິ່ນຈະສ້າງ ນີ້ໆ ແຕ່ກ່ອນນີ້ເຮົາໄດ້ຍິນຂ່າວວ່າເພິ່ນມີການຍົກຍ້າຍເນາະ ສຳລັບຕະຫຼາດສີຫອມເນາະ ໃນເຂດທາງບ້ານໃນ ບັດນີ້ເພິ່ນຈະມາສ້າງໃໝ່ໃສ່ນີ້ເນາະ ມາເຮັດຢູ່ນີ້ເນາະ ເປັນຕະຫຼາດທາດດຳເດ້ບັດນີ້ເນາະ ໃກ້ໆກັບທາດດຳນີ້ ເປັນບັນຍາກາດຂອງຕຶກອາຄານແບບປະມານນີ້ເນາະ ລັກສະນະຂອງເຂດພື້ນທີ່ແຖວນີ້ ໃກ້ໆກັນກັບສະຖານທີ່ທ່ອງທ່ຽວ ໃກ້ໆກັບໂຮງແຮມອີ່ຫຍັງຕ່າງໆເນາະ ແຖວໆນີ້ ທາງກ້ຳຊ້າຍມືກໍຈະແມ່ນເປັນນ້ຳພຸ ໂຮງແຮມຄາວພລາຊາສີຫອມທາງດ້ານໜ້ານີ້ເນາະ. ອັນນີ້ກໍຈະແມ່ນເປັນ ອັນນີ້ເປັນອີກ ເອີ້ນວ່າຫໍວັດທະນະທຳແຫ່ງຊາດເນາະ ທາງດ້ານນີ້ ເສັ້ນທາງເສັ້ນນີ້ເລີ່ມໂລ່ງໄປລະ ຖະໜົນຫົນທາງກໍໄດ້ເນາະ ມັນ 8 ໂມງ 30 ແລ້ວເນາະ ມັນກາຍໂມງອັນນັ້ນໄປແລ້ວເນາະ ໂມງເຂົ້າວຽກເຂົ້າງານອັນນັ້ນແລ້ວ ມັນກໍຈະເປັນປະມານນີ້ ເຂດນີ້ກໍຈະມີ ສ່ວນຫຼາຍກໍຈະເປັນ ມັນຈະເປັນຄົນລາວເນາະ ແລ້ວກໍຈະເປັນໃນເລື່ອງຂອງທຸລະກິດຫຼາຍກວ່າເນາະ ແຖວນີ້ຫັ້ນນະ ແຕ່ວ່າເຂດທີ່ມີນັກທຸລະກິດຈີນຢູ່ຫຼາຍເນາະ ກໍຈະແມ່ນແຖວທາງເມືອງສີໂຄດຕະບອງເນາະ ໃກ້ໆກັບສະໜາມບິນແຖວ ເອີ້ນວ່າແຖວສີໄຄແຖວນັ້ນໄປພຸ້ນເນາະ ຈະຫຼາຍກວ່າ ຖ້າເຮົາໄປສະໜາມບິນກໍແມ່ນຂີ່ຊື່ເລີຍນະ ທຸກທ່ານ ອອກຈາກນີ້ໄປໜ້ອຍດຽວ ໂອ້ ຂຽວພໍດີເນາະ ຂຽວພໍດີ ຂຽວພໍດີ. ບ່າວຂຽວຈະລ້ຽວທາງກ້ຳຊ້າຍເນາະ ຈະເຂົ້າເຂດສີຫອມ ເພາະວ່າມື້ນີ້ເຂົ້າມາພົວພັນວຽກຢູ່ແຖວນີ້ເນາະ ລ້ຽວນີ້ ເສັ້ນທາງໃນຕົວເມືອງແຖວນີ້ ມັນກໍສັງເກດດີໆເນາະທ່ານເນາະ ບາງຈຸດມັນກໍຈະເປັນທູເວ ບາງຈຸດມັນກໍຈະເປັນວັນເວ ອັນນີ້ແມ່ນພື້ນທີ່ສີຫອມເນາະ ປັດຈຸບັນນີ້ເລີຍ ໃນໂມງປົກກະຕິຕອນເຊົ້າຈັ່ງຊີ້ ຮອດຕອນແລງເນາະ ລົດເຂົ້າໄດ້ເນາະ ແຕ່ວ່າຮອດໂມງທີ່ອັນເປັນຖະໜົນຄົນຍ່າງກໍຈະແມ່ນຍັງບໍ່ ກໍບໍ່ເໝາະສົມເນາະ ທີ່ເຮົາຈະນຳລົດເຂົ້າໄປຈັ່ງຊີ້ຫັ້ນນະ ແຕ່ໂມງນີ້ມັນກໍເຂົ້າໄດ້ຢູ່. ບັນຍາກາດນີ້ ເພິ່ນກໍຈະມີການຈັດສັນໄວ້ສຳລັບລົດທີ່ຈະມາຈອດເນາະ ໃນເສັ້ນທາງນີ້ ມັນກໍຈະຈົ່ງແລວ ຈົ່ງເລນເອົາໄວ້ຢູ່ເນາະ ໃຫ້ເຮົາເດີນທາງຢູ່ ໃຫ້ເຮົາຂັບລົດຢູ່ເນາະ. ຍາມມື້ແລງແຖວນີ້ກໍຈະກາຍເປັນຖະໜົນຄົນຍ່າງຫຼາຍທີ່ສຸດເລີຍແຫຼະເນາະ. ເພາະວ່າມັນສາມາດຈອດໄດ້ເດ້ທຸກທ່ານເນາະ ເພິ່ນຈັດເອົາໄວ້ໃຫ້ເປັນບ່ອນຈອດລົດໄດ້ໂດຍສະເພາະເລີຍເນາະ ກໍຊິເປັນປະມານນີ້ເນາະ ໃນໂມງເລັ່ງດ່ວນໃນການເດີນທາງເຂົ້າມາໃນຕົວເມືອງ ເປັນໃນຊ່ວງຕອນເຊົ້າເນາະ ໄລຍະເວລາຕອນເຊົ້ານັ້ນເອງ. ຂອບໃຈທຸກທ່ານເນາະທີ່ຮັບຊົມ ແລະ ຕິດຕາມເນາະ ຜິດພາດປະການໃດໃນການນຳສະເໜີ ກໍຂໍໂທດຂໍອະໄພນຳທຸກທ່ານເດີ ຕິດຕາມ ສາມາດຕິຊົມ ແລະ ກໍສາມາດແນະນຳເຂົ້າມາເພີ່ມເຕີມໄດ້ເນາະ. ຂອບໃຈທຸກທ່ານເນາະທີ່ຮັບຊົມ ແລະ ຕິດຕາມ.